ມາຢ້ຽມມາຢາມໄຮ່ນາກະສຽງດຽວກັນເບິດພີ່ນ້ອງເອີຍ ແຕ່ລະຄູ່ແຕ່ລະຄົນເນາະ ຖາມຫາແຕ່ພໍ່ແຂກ ພໍ່ແຂກຫາຍໄປໃສວ່າຊັ້ນພີ່ນ້ອງເອີຍ ພໍ່ແຂກໄປໃສເດ້ ຄືບໍ່ເຫັນເຂົ້າກ້ອງນຳຈັກເທື່ອເນາະ ກະປະມານ 2-3 ອາທິດແລ້ວພີ່ນ້ອງເອີຍເນາະ ບໍ່ໄດ້ເຂົ້າກ້ອງນຳພວກເຮົາເນາະ ທາງບ່າວຈັນກະບໍ່ໄດ້ວ່າຊິປິດຊິບັງພີ່ນ້ອງເອີຍເນາະ ກະຍັງລໍຂັ້ນຕອນທາງກົດໝາຍເພິ່ນຢູ່ ຢ້ານເສຍຮູບຄະດີເພິ່ນນະ ມາຮອດມື້ນີ້ເພິ່ນກະໄດ້ສະຫຼຸບລຽບຮ້ອຍແລ້ວພີ່ນ້ອງເອີຍ ທາງບ່າວຈັນກະສາມາດເວົ້າໄດ້ແລ້ວບາດທີນີ້ເນາະ ພຽງເນາະ ກະຄືປີນີ້ພີ່ນ້ອງເອີຍເນາະ ກະຊິໄດ້ຫົດແຕ່ຕູ້ແມ່ເພິ່ນ ເພາະວ່າຕູ້ພໍ່ເພິ່ນນັ້ນໄດ້ຖືກທາງເຈົ້າໜ້າທີ່ເນາະ ທາງກົດລະບຽບກົດໝາຍເພິ່ນໄດ້ມາເອົາໄປຢູ່ນຳແລ້ວພີ່ນ້ອງເອີຍ ເພາະວ່າເລື່ອງຫຍັງວ່າຊັ້ນເນາະ ພີ່ນ້ອງເນາະ. ເອີ ຢ່າເວົ້າຫຼາຍໆ ໂດຍ ແຮງແລ້ວ ເລື່ອງປີໃໝ່ ສົມມາ ມາຫົດພະປະຈຳກາຍປະຈຳບ້ານກ່ອນມື້ນີ້ພີ່ນ້ອງເອີຍ ກ່ອນຊິໄປທາງອື່ນທາງໄກເນາະ ກະຕາມເຄີຍພີ່ນ້ອງເອີຍ ເຄີຍເຮັດກັນມາແຕ່ລະປີແຕ່ລະປີເນາະ ເຄີຍເຫັນກັນມາ. ເອົາ ມື້ນີ້ກະທາງລູກກະມາສົມມາແມ່ພີ່ນ້ອງເອີຍເນາະ ເປັນຂອງຂວັນປີໃໝ່ລາວໃຫ້ແມ່ເນາະ ແມ່ຮັບເອົາເດີ. ຂອບຄຸນເນາະ ໂດຍ ແມ່ ມື້ນີ້ກໍໄດ້ ມື້ນີ້ກໍມື້ສັນວັນດີປີໃໝ່ເດີ ຕຸ້ຍເດີ ນີ້ແລ້ວ ອ້າວ ລູກນີ້ແລ້ວ ມາຂໍບຸນຂໍຄຸນນຳພໍ່ນຳແມ່ ໃຫ້ຢູ່ດີມີແຮງ ຄວາມເຈັບໃຫ້ແລ່ນກາຍ ຄວາມຕາຍໃຫ້ແລ່ນເວັ້ນເດີລູກເອີຍ. ປີໃໝ່ມາຮອດແລ້ວ ປີເກົ່າສົ່ງໄປ ໂດຍ ໃຫ້ມີຄວາມສຸກ ຄວາມຈະເລີນ ໂດຍ ຄວາມສຸກ ອັນຢູ່ດີມີແຮງ ໃຫ້ຄວາມມີຄວາມສຸກ ຄວາມຕະຫຼອດໄປ. ໂດຍ ສາທຸເນາະ. ເອົາ ກ່ອນອື່ນກະພີ່ນ້ອງເອີຍເນາະ ມາທັກທາຍສະບາຍດີພີ່ນ້ອງກັນກ່ອນເດີ ທາງນັ້ນເນາະ. ສະບາຍດີ ສະບາຍດີປີໃໝ່ເດີ ເບິດສູ່ຄູ່ສູ່ຄົນເນາະ ຜູ້ທີ່ເຂົ້າມາຮັບມາເບິ່ງມາຊົມ ບໍ່ວ່າຢູ່ທາງຝັ່ງໄທຝັ່ງລາວເນາະ ຝັ່ງຕ່າງປະເທດທີ່ຮັບຊົມຄລິບບ່າວຈັນຢູ່ໃນຕອນນີ້ ພີ່ນ້ອງເອີຍເນາະ ກະທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ເອົາ ພີ່ນ້ອງເອີຍ ພົບກັບຄອບຄົວຂອງພວກເຮົາຄືເກົ່າເນາະ ມາປີນີ້ຕ່າງປີກາຍເດີພີ່ນ້ອງເອີຍເນາະ ມາເຫັນແຕ່ຕູ້ແມ່ເພິ່ນປີນີ້ພີ່ນ້ອງເອີຍເນາະ ແລ້ວກະເປັນຄຳຖາມຫຼາຍຄູ່ຫຼາຍຄົນເນາະ ຖາມເຂົ້າມາຫຼາຍໆ ພີ່ນ້ອງເອີຍ ທາງຊ່ອງຂອງແມ່ນ້ອງນິວເນາະ ທາງຊ່ອງຂອງອາອິນເພິ່ນ ແລ້ວກະທາງຊ່ອງຂອງແມ່ນ້ອງເຊີ ມາຢ້ຽມມາຢາມໄຮ່ນາກະສຽງດຽວກັນເບິດພີ່ນ້ອງເອີຍ ແຕ່ລະຄູ່ແຕ່ລະຄົນເນາະ ຖາມຫາແຕ່ພໍ່ແຂກ ພໍ່ແຂກຫາຍໄປໃສວ່າຊັ້ນພີ່ນ້ອງເອີຍ ພໍ່ແຂກໄປໃສເດ້ ຄືບໍ່ເຫັນເຂົ້າກ້ອງນຳຈັກເທື່ອເນາະ ກະປະມານ 2-3 ອາທິດແລ້ວພີ່ນ້ອງເອີຍເນາະ ບໍ່ໄດ້ເຂົ້າກ້ອງນຳພວກເຮົາເນາະ. ທາງບ່າວຈັນກະບໍ່ໄດ້ວ່າຊິປິດຊິບັງພີ່ນ້ອງເອີຍເນາະ ກະຍັງລໍຂັ້ນຕອນທາງກົດໝາຍເພິ່ນຢູ່ ຢ້ານເສຍຮູບຄະດີເພິ່ນນະ ມາຮອດມື້ນີ້ເພິ່ນກະໄດ້ສະຫຼຸບລຽບຮ້ອຍແລ້ວພີ່ນ້ອງເອີຍ ທາງບ່າວຈັນກະສາມາດເວົ້າໄດ້ແລ້ວບາດທີນີ້ເນາະ ພຽງເນາະ ກະຄືປີນີ້ພີ່ນ້ອງເອີຍເນາະ ກະຊິໄດ້ຫົດແຕ່ຕູ້ແມ່ເພິ່ນ ເພາະວ່າຕູ້ພໍ່ເພິ່ນນັ້ນໄດ້ຖືກທາງເຈົ້າໜ້າທີ່ເນາະ ທາງກົດລະບຽບກົດໝາຍເພິ່ນໄດ້ມາເອົາໄປຢູ່ນຳແລ້ວພີ່ນ້ອງເອີຍ ເພາະວ່າເລື່ອງຫຍັງວ່າຊັ້ນເນາະ ພີ່ນ້ອງເນາະ ເລື່ອງນີ້ແຫຼະພີ່ນ້ອງເອີຍ ທາງຕູ້ພໍ່ເພິ່ນກະໄດ້ຫຼິ້ນໄດ້ເສບຂອງມຶນເມົາເນາະ ພາໝູ່ພາພວກເພິ່ນ ບໍ່ແມ່ນວ່າເພິ່ນກະຄ້າຂາຍດອກພີ່ນ້ອງເອີຍ ພາເອົາມາເສບພີ່ນ້ອງເອີຍເນາະ ມາພົບມາພໍ້ທາງເຈົ້າຕຳຫຼວດເພິ່ນມາພົບພໍ້ຂອງກາງໃນຕົນໃນໂຕຂອງລາວເນາະ ເພິ່ນກະໄດ້ຈຳເປັນຕ້ອງໄດ້ຄຸມຂັງ ແລ້ວກະທຳການບຳບັດໃຫ້ຫາຍຈາກໂຕທີ່ຕິດຫັ້ນ ວ່າຊັ້ນຊະພີ່ນ້ອງເອີຍ. ສ່ວນທີ່ຈັກປີຈັກປີກະບໍ່ຮູ້ໂຕນີ້ເນາະ ຕ້ອງເບິ່ງຕາມສະພາບຕົວຈິງຂອງທຸກພໍ່ ວ່າເພິ່ນຊິຢ່າງ່າຍບໍ່ ຫຼືວ່າສ່ຳໃດ ກະຕິດຕາມເບິ່ງນຳກັນເນາະ. ທາງບ່າວຈັນພວກລູກນີ້ກໍໄດ້ເຂົ້າໄປຢ້ຽມໄປຢາມເພິ່ນເທື່ອໜຶ່ງ ພົບພໍ້ຕົວຈິງເພິ່ນເທື່ອໜຶ່ງ ເພິ່ນກໍໄດ້ບອກແລ້ວພີ່ນ້ອງເອີຍເນາະວ່າ ໃຫ້ມັນຫາຍມັນເຊົາກ່ອນວ່າຊັ້ນ. ທາງຕູ້ພໍ່ກໍ ລາວກໍຢາກຫາຍພີ່ນ້ອງເອີຍ ຈຳເປັນຕ້ອງໄດ້ຝາກໄວ້ເນາະ ວ່າແລ້ວກໍໄດ້ ບໍ່ແມ່ນວ່າຈັ່ງໃດດອກພີ່ນ້ອງເອີຍເນາະ. ກະບອກຄວາມຈິງແຫຼະພີ່ນ້ອງເອີຍ ຄວາມຈິງຄືສິ່ງບໍ່ຕາຍເນາະ ພີ່ນ້ອງເນາະ. ຈັກມື້ຈັກວັນພີ່ນ້ອງເພິ່ນກໍຕ້ອງຖາມຫາຄືເກົ່າຫັ້ນນະ. ມື້ນີ້ກໍຕັ້ງອົກຕັ້ງໃຈມາບອກເນາະແມ່ເນາະ. ໂດຍ. ເຮັດຈັ່ງໃດຊະ ໃຫ້ໄດ້ທັງຕູ້ແມ່ກໍໄດ້ພີ່ນ້ອງເອີຍ. ເດີ ຢ່າເວົ້າຫຼາຍໆ. ໂດຍ. ແຮງແລ້ວ ເລື່ອງປີໃໝ່. ແມ່ກະໃຫ້ເພິ່ນຮູ້ຈັ່ງນີ້ກໍພໍ. ເປັນຫຍັງ ເປັນຫຍັງ ບອກແມ່ຕຸ້ຍເດີ ບອກແມ່ຕຸ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ. ຊູ້ໆ ຕົວນີ້ ດຽວລາວກໍມາເນາະ ຊູ້ໆ ເນາະ ດຽວເຮົາກໍໄປເອົາເນາະ ດຽວເຮົາກໍໄປຮັບພໍ່ແຂກມາ. ຢູ່ນຳດິນເລີຍນະ. ສູ້ຕໍ່ໄປເນາະ ກະດ້ວຍຄວາມທີ່ວ່າຈັ່ງໃດລະພີ່ນ້ອງເນາະ ໄປ ຫ່ວງເນາະ ກະ ເມືອເອົາອີກເນາະ. ມາຮອດຕູ້ແມ່ນຳກັນ. ໄປຮອດເອົາເລີຍນະ ຢູ່ດີມີແຮງແມ່. ມານັ່ງໂລດ ມານັ່ງໂລດ ຕູ້ ນັ່ງນຳກັນນີ້ແລ້ວ ແມ່ພໍ່ເຮົາຄືກັນນັ້ນນີ້ກະ ນັ່ງນຳກັນເນາະ. ເອີ ເອົາ ເອົາມືລາວເດ້ ເອົາ ປະກ່ອນ ອັນນີ້ປະກ່ອນ. ອ້າວ ມາເດີ ປີໃໝ່ເນາະ ລູກເອົານ້ຳມາສະສາງຮ່າງກາຍ ໃຫ້ຢູ່ດີມີແຮງ ເນາະ ຢູ່ນຳລູກນຳເຕົ້ານີ້ແຫຼະ. ອ່ະ ລູກລະ ເອົາ ມາຫົດ ຫົດຕູ້ແມ່ຢູ່ ຫົດຕູ້ແມ່ ຢ່າໃຫ້ອີນຫົດເອົາ ອ່ະ ຫົດມື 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 ຫົດ ຫົດມື ອ່ະ ຢູ່ດີມີແຮງປີໃໝ່ເດີຕຸ້ຍເດີ ຕ້ອງຄິດມາກເດີ ດຽວລາວກໍມາ ດີມີແຮງ ຫົດມື ອ່ະ ຫົດ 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 ຫົດມື ອ່ະ ຫົດ ອ່ະ ຫົດ ອ່ະ ຢ່າຫົດຕູ້ໃຫຍ່ເດີລູກເດີ ບາດເດີ ມາຫົດຕູ້ໃຫຍ່ເຮົາເດີ ບາດເດີ. ລູກກໍງອມແງມ ປີໃໝ່ ມື້ນີ້ກໍລູກມາຂໍບຸນຂໍຄຸນນຳພໍ່ນຳແມ່ເນາະ ກະວ່າລູກເຮັດຜິດພາດປະການໃດ ຂໍໂທດຂໍອະໄພເດີແມ່ເດີເນາະ ກະໄປບໍ່ຊ່າງຍ່າງບໍ່ງາມ ກະຂໍໂທດເດີ ມື້ນີ້ກໍຂໍບຸນຂໍຄຸນນຳພໍ່ນຳແມ່ ຢູ່ດີມີແຮງປີໃໝ່ເດີ ເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ມີເດີແມ່ເດີ. ມາ ຂຶ້ນມາ ເປີດປະຕູວ່າ ເປີດປະຕູເດີເນາະ ມື້ນີ້ມື້ປີໃໝ່ ມື້ສັນວັນດີ ມື້ດີມື້ງາມ ຂອບຄຸນຂອບຄຸນນຳແມ່ຕຸ້ຍຫັ້ນແຫຼະເນາະ ອັນໃດທີ່ບໍ່ດີທີ່ລູກກະທຳໄປ ພາດປະການໃດກໍໃຫ້ຂໍຂະມານຳແມ່ຕຸ້ຍຫັ້ນແຫຼະເນາະ ໂດຍ ຊິເບິ່ງແຍງແມ່ຕຸ້ຍນີ້ຕະຫຼອດໄປເນາະ ຈົນແກ່ຈົນເຖົ້າພຸ້ນແຫຼະ ເອົາປິດ ມາ ຢູ່ດີມີແຮງເດີ ປີໃໝ່ ມາຢູ່ ມາຢູ່ເນາະ ມານ້ອງເດີ ມານັ່ງພີ້ລູກ ໃຫ້ແມ່ຕຸ້ຍສິດນ້ຳໃຫ້ມາ ມາ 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 ຫົດໃຫ້ຕຸ້ຍກ່ອນ ຫົດໃຫ້ຕຸ້ຍກ່ອນ ຫົດໃຫ້ຕຸ້ຍກ່ອນນະ ມາຫົດໃຫ້ຕຸ້ຍ ມາໃສ່ ຫົດໃຫ້ ແຂງມານະ ຕຸ້ຍແມ່ນ ໄປຫົດ ຫົດ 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 ດີມີແຮງ ແຫຼະ ໃຫ້ຕຸ້ຍ ມາ ເອົາມາ ໃຫ້ເອົາມາ ຄົນຫຼັງລົງສູ່ ທຸ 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 ທຸກັນ ທຸ ທຸກັນ ທຸ ທຸໄປ ຟັງຄວາມພໍ່ແມ່ເດີ ທຸ ທຸໃໝ່ ທຸໃໝ່ ທຸ ກົ້ມລົງ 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 ເອົາ ຕຸ້ຍເພິ່ນຫົດໃຫ້ບັດ ແລ້ວ ມາຂໍບຸນຂໍຄຸນນຳພໍ່ນຳແມ່ ໃຫ້ຢູ່ດີມີແຮງ ໃຫ້ຕະຫຼອດຕະຫຼອດປອດໄພເດີລູກເອີຍ ປີໃໝ່ມາ ຮອດແລ້ວ ປີເກົ່າສົ່ງໄປແລ້ວ ຕະຫຼອດປອດໄພເດີລູກເອີຍ ປີເກົ່າ ແລ້ວ ປີໃໝ່ມາຮອດແລ້ວ ກະປີເກົ່າສົ່ງໄປ ມີອັນຄວາມສຸກຄວາມຈະເລີນ ຄວາມເຈັບໃຫ້ແລ່ນກາຍ ຄວາມຕາຍໃຫ້ແລ່ນເວັ້ນເດີນາງເອີຍ ໃຫ້ເຈົ້າຢູ່ດີມີແຮງ ສຸຂະພາບແຂງແຮງ ແຂງແຮງ ສາທຸ ເອົາວິນປ້າກ່ອນເນາະ ປ້າກ່ອນ ແຮງ ຄວາມເຈັບໃຫ້ແລ່ນກາຍ ຄວາມຕາຍໃຫ້ເວັ້ນ ເອົາ ໃຫ້ເບິ່ງພໍ່ເບິ່ງແມ່ນີ້ແລ້ວ ປີໃໝ່ມາຮອດແລ້ວ ກະປີໃໝ່ເກົ່າກະສົ່ງໄປ ບາດນີ້ແຫຼະ ເອົາໃຫ້ຢູ່ດີມີແຮງແຫຼະ ບາດນີ້ ຫົວໃຈມັນຄວາມຕາຍ ຄວາມຫວາຍເຢັນເດ້ ອັນນີ້ນັ້ນເດ້ ຕູ້ເອີຍ ວານນີ້ກະກວດອີກ ນັ້ນ ເອົາເມື່ອຍນຳແມ່ອີນິວເຮົາເດ້ ຄືເຫັນນຳຄລິບວ່າໄປກວດຫຍັງອີກ ອັນນີ້ວ່າ ເດີ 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 ນີ້ເດີ ນີ້ມາ ມາ ນີ້ມາ ລົດນີ້ ນີ້ເອີຍ ເບິ່ງພໍ່ເບິ່ງແມ່ ໃຫ້ຕາມຫຼັງຟັງຄວາມແດ່ ເວົ້າທີ່ໃດ ເຮີ້ ຫຼາຍ ຄວາມແດ່ ໃຫ້ມັນໃຫ້ຍືນເດີ ໃຫຍ່ເປັນສາວເດີ ອ້າວ ໃຫ້ມັນຍືນ ທຸ ບັດນີ້ ນຸບເອົາ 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 ເນາະ ໃຊ້ທາງແມ່ຕູ້ເພິ່ນເດ້ຊະເນາະ ແມ່ຕູ້ເພິ່ນເຂົ້າມານັ່ງພີ້ ເອົາ ມານັ່ງຮຽງກັນເບິ່ງຢູ່ ມາ ແນວລູກໃຫ້ຕູ້ລາວຍ້ອນແຂ້ງນຳດອກ ເຂົ້າມາ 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 ຕູ້ກໍນັ່ງ ຕຸ້ຍກໍນັ່ງນີ້ແລ້ວ ນັ່ງກາງ ຈ້ອຍເຂົ້າມາ ມານັ່ງພີ້ ນັ່ງຮຽງກັນ ຮຽງກັນເບິ່ງຢູ່ ເອົາ ມີໃບນ້ອຍຈັກສອງໃບ ໂອເຄ ເພິ່ນຄົນລະແສນ ໄປເນາະ ມາຊິມາຫົດທາງຕູ້ເພິ່ນກ່ອນສະບາດນີ້ເນາະ ນີ້ເດີ ອັນຂອງຂວັນປີໃໝ່ ຂອງຂວັນປີໃໝ່ເນາະ ເອົາຍ້ອນແຂ້ງລົງມາ ມາເນາະ ແຂ້ງເດີຕູ້ເດີ ຢູ່ດີມີແຮງ ໃຫ້ໝັ້ນໃຫ້ຍືນເດີເນາະ ແລ້ວພີ່ນ້ອງເຮົານີ້ແຫຼະ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ເຕົ້າຕະຫຼອດໄປເນາະ ທາງແມ່ຕູ້ເພິ່ນຢູ່ດີມີແຮງເດີແມ່ເດີເນາະ ຂອບໃຈຫຼາຍໆທີ່ເບິ່ງທີ່ແຍງລູກເຕົ້າມາຕະຫຼອດເນາະ ໃຫ້ໝັ້ນໃຫ້ຍືນເດີ ເດີແມ່ຕູ້ເດີ ສອງທ່ານສອງຄົນເນາະ ມີງານຍາມດີມາຂໍບຸນຂໍຄຸນເນາະ ແມ່ຕູ້ຢູ່ດີມີແຮງເດີເນາະ ຄວາມເຈັບບໍ່ໄດ້ຄວາມໄຂ້ບໍ່ມີແລ້ວບາດນີ້ເນາະ ເບິ່ງຫຼານແລ້ວບາດນີ້ເນາະ ຈັບ ຈັບ ຊັ້ນແຫຼະລູກເອີຍ ຊັ້ນແຫຼະ ເດີ ຕູ້ຈອຍເດີເນາະ ໄມ້ນ້ອຍໄປຄືເຂຍມັນກໍທຸກວ່າເຮີ້ຍເນາະ ຈອຍໂອ້ ເຂຍ ຈັບຜູ້ວ່າ ມາຢູ່ດີມີແຮງ ມາຈະຄຸນຈະວ່າ ດີ ມາຕູ້ມາ ດີມີແຮງເດີຕູ້ເດີເນາະ ປີໃໝ່ ຕູ້ຈອຍຢູ່ດີມີແຮງເດີ ໄດ້ຄູ່ໄດ້ຄີງ ໂດຍ ໄດ້ຄູ່ໄດ້ຄີງໄວ້ເນາະ ບໍ່ເອົາບໍ່ ຢ່າຢູ່ຜູ້ດຽວແລ້ວເນາະ ພໍແລ້ວເນາະ ເຖົ້າແລ້ວ ຫົດນ້ຳແລ້ວຕິເອີຍ ບໍ່ ຢູ່ນຳລູກນຳເຕົ້ານີ້ແຫຼະ ລູກຫຼານຫັ້ນແຫຼະ ວິນເນີຢາກຫົດນະ ວິນເນີຢາກຫົດແດ່ ຈະເບິ່ງແຍງລູກຫຼານຕະຫຼອດໄປເດີ ສາຢູ່ດີມີແຮງ ເຈັບບໍ່ໄດ້ ຄວາມໄຂ້ບໍ່ມີ ປີໃໝ່ແລ້ວ ສາທຸ ສາທຸ ແມ່ຈ້ອຍໄປ ແມ່ຈ້ອຍ ຈ້ອຍໄປນະ ມາພີ່ ແມ່ຈ້ອຍພີ່ ເບິດພໍດີເນາະ ຫົດລົດຫົດລາງນີ້ເດີ ບັດນີ້ເດີ ໃຊ້ລົດນະ ຊິໃຊ້ຢູ່ບໍ່ ປີໃໝ່ນະ ເດີ ປີໃໝ່ ໄປເປັ່ງເອົານ້ຳໃຫ້ເຂົາ ເຂົ້າໄປຫົດອັນດ້ານລົດ ນັ້ນແຫຼະ ທຸ ບັດນີ້ທຸ ທຸ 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 ທຸກ່ອນ ເອົາ ມາ ຂັ້ນຕອນຕໍ່ໄປເພິ່ນຜູກຕໍ່ແຂນກ່ອນບາດນີ້ ແຂນ ແຂນ ໄອ້ນິວມາແລ້ວນະ ນິວມາແລ້ວ ເຈົ້າ ອັນບ່າວວິນ ບໍ່ຫົດ ບໍ່ຫົດຫຼັງກໍຢ່າເດີ ມັນຊິຖືກໄມ້ເດີ ຫົດ ຫົດຫົວເອົາ ມາຈອກນະ ຊູມາ ເອົາ ຫົດ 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 ຫົດມືບໍ່ ຫົດຫົວ ຫົດມືເອົາ ໃຫ້ຢູ່ດີມີແຮງເດີລູກເດີ ຮັບຕ້ອນປີໃໝ່ແລ້ວ ມາຮອດແລ້ວນີ້ ສົ່ງທ້າຍປີເກົ່ານີ້ ໃຫ້ເຈົ້າກວ້າງເຈົ້າຂວາງ ໄປທາງໃດກໍໃຫ້ຕະຫຼອດປອດໄພ ແລ່ນຫາເງິນຫາຄຳ ໃຫ້ພໍເງິນລ້ານເງິນແສນເດີລູກເດີ ໃຫ້ແມ່ໄດ້ເພິ່ງພາອາໄສຕໍ່ໄປເມື່ອໜ້າ. ອ້າວ ໝັ້ນຍືນ ໝັ້ນຍືນ ສາທຸ ມານີ້ເອີຍ ຮັບຕ້ອນປີໃໝ່ ສົ່ງທ້າຍປີເກົ່າເດີລູກເອີຍ. ເຈົ້າໄປທາງໃດກໍໃຫ້ໄປໂຮງໄປຮຽນແລ້ວ ກອດເຂົ້າກອດເກົ້າກອດຂວັນເດີຫຳເດີ. ເອົາ ປີໃໝ່ຜ່ານໄປ ປີເກົ່າຜ່ານໄປ ປີໃໝ່ຜ່ານມາແລ້ວ ບາດນີ້ໃຫ້ສຸກທີ່ໝັ້ນສະເໝີໝັ້ນເຄືອໃໝ່ແລ້ວບາດນີ້ເດີ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ມີແຕ່ໄປໂລກຫາເງິນຫາຄຳ ໃຫ້ລຸງໃຫ້ດ່ຽນ ໃຫ້ໄດ້ໃຫ້ດີແລ້ວບາດນີ້ ໃຫ້ມີໃຫ້ຮັ່ງ ໄດ້ເງິນພັນເງິນຮ້ອຍແລ້ວບາດນີ້. ໄດ້ເງິນທອງໄດ້ທອງແລ້ວບາດນີ້. ຂວັນມາເດີ ຜູກພ້ອມກັນ ຕູ້ ເອົາ ເວົ້າພ້ອມກັນ ກອດເຂົ້າກອດເກົ້າມາໂຮມມາເດີ ຈັນເອີຍ ແມ່ນີ້ແຫຼະ ຜູກແຂນນັກຊັກແຂນເອົາແລ້ວມື້ນີ້ ປີໃໝ່ແລ້ວ ໃຫ້ຂວັນອ່ອນຍ້ອນຍໍແລ້ວ ໄປກະຢ່າເລື່ອງຂອງເພິ່ນນະ ຈິດໃຈໃຈມັນນັ້ນນະ ເຂົາສະຫຼັບມາຂັງຄົນຢູ່ແລ້ວນັ້ນນະ ເນາະເຮີ້ຍ. ເຮົາຜູ້ຢູ່ນອກນີ້ກໍເບິ່ງກັນ ໃຫ້ຢູ່ດີມີແຮງ ເຮົາຢູ່ເຮົາກໍເບິ່ງກັນ ໃຫ້ໝັ້ນໃຫ້ຍືນເອີຍ ເອົາ ບໍ່ໃຫ້ຫຼ້າ ບໍ່ໃຫ້ລົງ ບໍ່ໃຫ້ເສົ້າ ບໍ່ໃຫ້ໝອງ ເອົາ ໃຫ້ໝັ້ນໃຫ້ຍືນ ເອົາ. ມາແມ່ປະລັດເອີຍ ມາທາງພີ້ລູກເອີຍ ຜູກແຂນທາງນີ້ກ່ອນ ກ່ອນ. ພາແມ່ພະຍາຫຼາຍ ເອົາເນາະ ແມ່ພະຍາແລ້ວນະ. ຂໍໃຫ້ແລ້ວ ອັນນີ້ ອັນນີ້ ມີຂວັນເຂົ້າເກົ້າຂວັນມາເດີລູກເອີຍ. ປີໃໝ່ມາຮອດແລ້ວ ສົ່ງທ້າຍປີເກົ່າ ໂອ້ຍ ເຈົ້າຊິບອກເອົາ ຕ້ອນຮັບປີໃໝ່ ໃຫ້ໂຊກໃຫ້ໝານ ໃຫ້ເຈົ້າລ່ຳເຈົ້າລວຍ ໃຫ້ຢູ່ດີມີແຮງ. ແລ້ວກະປີໃໝ່ມາແລ້ວກະໄປກິນເຫຼົ້າກິນເບຍ ເຕັ້ນເນາະ ເຕັ້ນລ່ອງ ເພິ່ນກະມ່ວນຄືນນີ້ ອຶກກະທຶກ ເພິ່ນວ່າ. ອ້າວ ເຈົ້າໝັ້ນເຈົ້າຍືນເດີລູກເດີ ລ້ຽງແມ່ຍິງໃຫ້ເປັນພະງາຍ ລ້ຽງລູກຊາຍໃຫ້ເປັນພະເຖົ້າ ລ້ຽງແລ້ວໃຫ້ເປັນເຈົ້າເປັນນາຍເດີລູກເດີ. ປີໃໝ່ເດີ ສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ນາງເອີຍ ໃຫ້ໂຊກໃຫ້ໝານ ມີແຕ່ລ່ຳແຕ່ລວຍ ມີແຕ່ລ່ຳລວຍເງິນຄຳຫຍັງແຫຼະ ເງິນໄຫຼນອງທອງໄຫຼມາ ຄືເພິ່ນເວົ້າຫັ້ນແຫຼະ. ອ້າວ ໝັ້ນຍືນ ໝັ້ນຍືນ ມາ ມາ ມາພີ້ກ່ອນ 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 ມາ ແມ່ຜູກມາພີ້ ມາຜູກໃຫ້ມາພີ້ ລຸກນັ່ງ ເບິ່ງ ແມ່ໃຫ້ເບິ່ງ ລຸກນັ່ງ ມັນນ້ອຍພໍໃຈ ເອົາ ເອົາແຍກແຂນໄປ ມາໄວ້ ມາໄວ້ ມາກັນ ມາ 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 ເດີ ມາພີ້ເດີ ອີກນິ້ວ ມານິ້ວມາ ມານິ້ວ ໃຫ້ນິ້ວເອີຍ ໂອເຄ ມານິ້ວນີ້ມາປີໃໝ່ ຄົນລະເບື້ອງເນາະ ຄົນລະເບື້ອງເນາະ ຄົນລະເບື້ອງ ຜູກແຂນເອົາ ຮ້າຍບໍ່ດີ ດີກວດເຂົ້າກວດເຈົ້າເຂົ້າມາເດີນາງເດີ ແມ່ຕູ້ຈ້ອຍ ແມ່ຈ້ອຍຜູກແຂນເອົາ ໃຫ້ໝັ້ນໃຫ້ຍືນຄືຈ້ອຍເດີນາງເດີ ມາຢູ່ເຮືອນໄປຊານນຳພໍ່ນຳແມ່ເດີ ໄປຮຽນກໍໃຫ້ລົງໃຫ້ຮຽນເດີ ແລ້ວໄປຮຽນກໍເວົ້າມີຫຍັງເວົ້າກັບຫຍັງລູກ ບໍ່ໃຫ້ຮ້ອງໃຫ້ໄຫ້ບັດນີ້ເນາະ ບໍ່ໃຫ້ຮຽນໃຫ້ເກັ່ງເດີ ໃຫ້ເຈົ້າໃຫຍ່ໄວໆ ເປັນຜູ້ສາວ ຜົມຍາວພໍເກົ້າເດີ ບັດນີ້ເດີ ໂອ້ຍ ໃຫ້ເຈົ້າໄດ້ເປັນເຈົ້າເປັນນາຍເດີ ເປັນຄູເປັນອາຈານ ເປັນແພດເປັນໝໍເດີ ໂດຍ ຮຽນເກັ່ງໆເດີລູກເດີ ໝັ້ນຍືນ ໝັ້ນຍືນ ມາມື້ນີ້ ມື້ນີ້ ມາອັນນີ້ ອັນນີ້ເອົາກັນ ເອົາມາຊ່ວຍລູກນະ ສາທຸ ສາທຸ ເຂົ້າຕຸ້ຍເດີ ເອົາ ມືເຮັດກົກ ມາແລ້ວ ໄປໂຮງໄປຮຽນຫາເງິນຫາຄຳມາສະດວກສະບາຍເດີ ຄິດຫຼາຍເດີ ເດີ ປີໃໝ່ມາຮອດ ສຸຂະພາບແຂງແຮງ ເບິ່ງພໍ່ເບິ່ງແມ່ເດີລູກເອີຍເດີ ບໍ່ໄດ້ ເປັນຜູກຕໍ່ແຂນເອົາລູກເອົາຫຼານກ່ອນບັດນີ້ພີ່ນ້ອງເອີຍເນາະ ທາງວ່າຈັນກະ ແນ່ພະຍາດໂລຄາ ມີແຕ່ນອນແຕ່ໄຂ້ແຕ່ເຈັບແຕ່ເປັນ ໂອ້ຍ ໂພດວ່າ ພໍ່ມັນແຫຼະ. ຊິຈັ່ງໃດ ກ່ອນອື່ນເບິດເລີຍເນາະ ທາງບ່າວຈັນກະກາບຂໍໂທດຂໍອະໄພທາງ FC ທາງຜູ້ໃຫຍ່ໃຈດີຫຼາຍໆທ່ານ ພໍ່ຮັກແມ່ຮັກເອື້ອຍຮັກ ທີ່ໃຫ້ຄວາມຊ່ວຍເຫຼືອ ເຄົາລົບຮັກແພງໃນຄອບຄົວຂອງບ່າວຈັນໂດຍຕະຫຼອດມາ. ໄລຍະ 3-4 ປີ ທີ່ຮັກແພງ ແລະກະເບິ່ງແຍງຄອບຄົວ ຊ່ອຍຈຸນເຈືອຊ່ອຍເຫຼືອຄອບຄົວຂອງບ່າວຈັນໂດຍຕະຫຼອດມາເນາະ ທັງພໍ່ທັງແມ່ ແລະກະນ້ອງ ນ້ອງເຂີຍ ແລະກະລູກເມຍເນາະ ຮັກແພງໂດຍຕະຫຼອດມາ. ມາມື້ນີ້ເນາະ ພີ່ນ້ອງເນາະ ບ່າວຈັນກະອອກມາເວົ້າຄວາມຈິງ ພີ່ນ້ອງເອີຍເນາະ ໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຮູ້ວ່າມັນມີເລື່ອງລາວຫຍັງເກີດຂຶ້ນໃນຄອບຄົວຂອງບ່າວຈັນເນາະ. ກະຄືດັ່ງທີ່ບ່າວຈັນເວົ້າໄປໃນຕົ້ນຄລິບນີ້ແຫຼະ ພີ່ນ້ອງເອີຍເນາະ. ຄືທາງຕູ້ພໍ່ເພິ່ນນີ້ໄດ້ດິນຂອງມຶນເມົາ ເສບສິ່ງເສບຕິດ ພີ່ນ້ອງເອີຍເນາະ. ແລ້ວກະເຮັດໃຫ້ທາງເຈົ້າໜ້າທີ່ຕຳຫຼວດເພິ່ນໄດ້ມາກວດຄົ້ນຮ່າງກາຍ ແລະ ປາກົດວ່າທາງຕູ້ພໍ່ເພິ່ນມີຂອງກາງເນາະ ເພິ່ນໄດ້ຊື້ມາສູ່ໝູ່ສູ່ພວກເພິ່ນເສບວ່າຊັ້ນຊະ ພີ່ນ້ອງເອີຍເນາະ. ແລະ ທີ່ນີ້ທາງເຈົ້າໜ້າທີ່ເພິ່ນກະໄດ້ກັກຂັງ ນຳໂຕເຂົ້າໄປຝາກຂັງໃນພຸ້ນແຫຼະ ເຮືອນຈຳພຸ້ນແຫຼະ ພີ່ນ້ອງເອີຍເນາະ ໃນຄຸກ. ກະຖາມ ເພິ່ນກະຖາມເນາະວ່າຊິເຮັດຈັ່ງໃດວ່າຊັ້ນເນາະ ຊິເອົາແບບໃດ ຊິປະກັນໂຕອອກບໍ່ ຫຼືວ່າຈັ່ງໃດ ຫຼືຊິຝາກບຳບັດພໍ່ເຈົ້າບໍ່ ເພິ່ນກໍຖາມ ພີ່ນ້ອງເອີຍເນາະ. ແຕ່ທີ່ນີ້ທາງບ່າວຈັນ ແລະກະນ້ອງໆ ແມ່ໆ ແລະກະຖາມທາງຕູ້ພໍ່ພາຍໃນຢູ່ໃນຄຸກເນາະ ພີ່ນ້ອງເນາະ. ທາງຕູ້ພໍ່ເພິ່ນກໍວ່າຢາກຫາຍຢາກເຊົາ ຢາກເລີກ ແລ້ວກໍເລີຍຕົກລົງປົງໃຈກັນເອົາພໍ່ເພິ່ນຝາກບຳບັດ ພີ່ນ້ອງເອີຍເນາະ. ບຳບັດຕູ້ພໍ່ເພິ່ນກ່ອນ ສ່ວນວ່າຊິຫາຍຊິເຊົານີ້ ທາງເຈົ້າໜ້າທີ່ເພິ່ນວ່າຍັງບໍ່ຮູ້ກຳນົດເນາະ ຢູ່ໄປເລື້ອຍໆ ຢູ່ສັງເກດເບິ່ງພຶດຕິກຳ ສັງເກດເບິ່ງພໍ່ເຈົ້າຕອບສະໜອງດ້ານການຢາບໍ່ ຫຼືວ່າຈັ່ງໃດ ເພິ່ນກະຊິປ່ອຍໂຕອອກມາວ່າຊັ້ນຊະ ພີ່ນ້ອງເອີຍເນາະ. ເນາະ ມື້ນີ້ກະເປັນເລື່ອງລາວທີ່ອືສາວ ພີ່ນ້ອງເອີຍເນາະ ແລ້ວກະຫຼາຍຄູ່ຫຼາຍຄົນອາດຊິຄຽດຊັງເນາະ ຫຼືວ່າເບິດຄວາມສັດທາເນາະ ໃນຄອບຄົວຂອງບ່າວຈັນເນາະ. ໂຕບ່າວຈັນເອງເນາະ ກະຍອມຮັບ ພີ່ນ້ອງເອີຍເນາະ ຍອມຮັບເລື່ອງທີ່ເກີດ ຂໍນ້ອມຮັບໂດຍດີ ພີ່ນ້ອງເອີຍເນາະ ທາງບ່າວຈັນກໍໄດ້ ແຕ່ທາງບ່າວຈັນເອງຊິເດີນສາຍ ສາຍບຸນຄືເກົ່າເນາະ ພີ່ນ້ອງເນາະ. ຫຼາຍຄູ່ຫຼາຍຄົນ ພີ່ນ້ອງເອີຍເນາະ ກະຖາມບ່າວຈັນ ຄົນໃກ້ເຮືອນຄຽງ ເຮືອນໃກ້ເຮືອນຄຽງນີ້ແຫຼະເນາະ ເພິ່ນກະບອກ ກະຖາມວ່າ ບ່າວຈັນກະໄດ້ບອກໄດ້ກ່າວ ໄດ້ຕັກໄດ້ເຕືອນພໍ່ຢູ່ບໍ່ ໄລຍະທີ່ພໍ່ເຮັດແບບນີ້ວ່າຊັ້ນນະ. ທາງບ່າວຈັນກະຍອມຮັບເນາະ ສ່ວນຫຼາຍກະບໍ່ໄດ້ຄ່ອຍມາໃກ້ທາງຕູ້ພໍ່ເພິ່ນປານໃດ ບໍ່ຄ່ອຍໄດ້ລົງມາໄຮ່ມານາ ແລ້ວກະບໍ່ຄ່ອຍຮູ້ວ່າພໍ່ເພິ່ນດິນເພິ່ນຫຍັງຫັ້ນນະ ພີ່ນ້ອງເອີຍ. ມີແຕ່ທາງນ້ອງສາວ ນ້ອງເຂີຍ ເພິ່ນກະໄດ້ຕັກເຕືອນພໍ່ຢູ່ເນາະ ຫ້າມ ບ່າວຈັນກະຫ້າມຢູ່ ຖ້າດິນຖ້າຫຍັງກະຢ່າເດີຕູ້ພໍ່ເດີເນາະ ແຕ່ກະບອກໄດ້ແຕ່ຄຳເວົ້າຄຳຈານີ້ແຫຼະ ພີ່ນ້ອງເອີຍເນາະ. ບອກເພິ່ນຫຼາຍກະເພິ່ນເປັນພໍ່ ພີ່ນ້ອງເອີຍ ມີແຕ່ວ່າເພິ່ນເວົ້າແຕ່ເກົ່າ ກະມີແຕ່ວ່າບໍ່ໄດ້ເຮັດ ບໍ່ໄດ້ຫຼິ້ນຊີ້ນະ ພີ່ນ້ອງເອີຍ. ທາງບ່າວຈັນຖາມກະໄດ້ເນາະ ເພາະວ່າເຫັນຮ່າງກາຍຂອງລາວກະບຶກດຳ ບໍ່ໄດ້ຈ່ອຍ ບໍ່ໄດ້ລົງຫັ້ນນະ ພີ່ນ້ອງເອີຍເນາະ. ບ່າວຈັນກະໄດ້ເຊື່ອທາງຕູ້ພໍ່ເພິ່ນ ວ່າເພິ່ນກະຄືຊິບໍ່ໄດ້ເຮັດດອກວ່າຊັ້ນນະ. ແລະ ມາທີ່ນີ້ກະຈົນເຈົ້າໜ້າທີ່ເພິ່ນພຸ້ນແຫຼະເນາະ ມາຊອກ ມາຕວດຄົ້ນໃນຮ່າງກາຍ ຕວດຍ່ຽວ ຕວດໃນຕົນໃນໂຕເພິ່ນ ພົບພໍ້ວ່າຊັ້ນຊະເນາະ. ເອົາ ກະປ່ອຍໃຫ້ທາງເຈົ້າໜ້າທີ່ທາງກົດໝາຍ ພີ່ນ້ອງເອີຍ ເຮັດຕາມລະບຽບບ້ານເມືອງເນາະ. ທາງບ່າວຈັນກໍໄດ້ ມື້ນີ້ກະອອກມາບອກພີ່ບອກນ້ອງໃຫ້ຮັບຮູ້ເນາະ ຢ້ານຫຼາຍຄູ່ຫຼາຍຄົນ ຢ້ານວ່າທາງພວກເຮົານີ້ປິດບັງ ບໍ່ບອກຄວາມຈິງ ວ່າຊັ້ນນະ ພີ່ນ້ອງເອີຍເນາະ. ກະເປີດເຜີຍຄວາມຈິງກັນເລີຍເນາະ ບໍ່ມີປິດບັງກັນ ພີ່ນ້ອງເອີຍເນາະ. ບອກໃຫ້ຮັບຮູ້ນຳກັນວ່າພໍ່ເພິ່ນຕອນນີ້ກະໄປບຳບັດຢູ່ໃນພຸ້ນແຫຼະ ພີ່ນ້ອງເອີຍ ຢູ່ສູນບຳບັດເນາະ. ກະຈັກຊິຊ້າຊິນານ ກະບໍ່ຄ່ອຍເຫັນຕູ້ພໍ່ເພິ່ນເດີ ພີ່ນ້ອງເດີເນາະ. ບັດທີນີ້ມີແຕ່ທາງຕູ້ແມ່ ແລ້ວກະທາງພວກລູກໆນີ້ແຫຼະ ຊິແວະວຽນເຂົ້າມາຢ້ຽມມາຢາມເພິ່ນ ພີ່ນ້ອງເອີຍ ພໍ່ແມ່ເນາະ. ຈັ່ງໃດກະກາບຂໍໂທດຂໍອະໄພ ກາບຂໍໂທດຫຼາຍໆ ພີ່ນ້ອງເອີຍເນາະ. ເລື່ອງລາວທີ່ມັນເກີດຂຶ້ນໃນຄອບຄົວຂອງບ່າວຈັນໃນມື້ນີ້ເນາະ ກະເຮັດໃຫ້ທາງເອື້ອຍຮັກ ທາງແມ່ຮັກ ທາງປ້າທາງລຸງເນາະ ອາດຊິຮັກບ່າວຈັນໜ້ອຍລົງເນາະ ເຖິງຂັ້ນບໍ່ຕອບແຊັດພຸ້ນແຫຼະ ພີ່ນ້ອງເອີຍເນາະ. ທັກຫາກະບໍ່ຕົງບໍ່ຕອບ ກະທາງບ່າວຈັນກະນ້ອມຮັບເນາະ ນ້ອມຮັບສິ່ງທີ່ຈະເກີດ ພີ່ນ້ອງເອີຍ. ເພາະວ່າທາງພວກເຮົາເຮັດສິ່ງບໍ່ດີ ເພິ່ນກະບໍ່ຢາກຫຍຸ້ງກ່ຽວນຳ ວ່າຊັ້ນຊະ ພີ່ນ້ອງເອີຍ. ຈັ່ງໃດກະຂໍໂທດຂໍອະໄພ ກາບຂອບບຸນຂອບຄຸນທີ່ຮັກທີ່ແພງເນາະ ທາງຄອບຄົວຂອງບ່າວຈັນໂດຍຕະຫຼອດມາ. ມື້ນີ້ກະທັກທາຍສະບາຍດີປີໃໝ່ເດີເນາະ ເບິດສູ່ຄູ່ສູ່ຄົນ ຂໍໃຫ້ໂຊກໝານລ່ຳລວຍ ຂໍໃຫ້ມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບເນາະ ໃຫ້ໝັ້ນໃຫ້ຍືນ ຮັກຄອບຮັກຄົວ ພີ່ນ້ອງເອີຍ ດູແລເນາະ ຫ່າງໄກຈາກສິ່ງເສບຕິດທັງໝົດທຸກຄອບຄົວເດີເນາະ. ຈະເລີນຮຸ່ງເຮືອງໜ້າທີ່ການງານ ຂອບມຸກຂອບໃຈຫຼາຍໆ ມື້ນີ້ກໍໄດ້ເນາະ. ເອົາ ພີ່ນ້ອງເອີຍ ຂໍຈົບຄລິບພຽງສ່ຳນີ້ກ່ອນເນາະ. ບ່າວຈັນກະເວົ້າຫຍັງກະເອີໆອາໆແດ່ ມື້ນີ້ກໍໄດ້ເນາະ ມັນເວົ້າຍາກ ພີ່ນ້ອງເອີຍເນາະ. ຖ້າບໍ່ເກີດກັບຄອບຄົວຕົວເອງກະບໍ່ມີໃຜຮູ້ເນາະ ຕົວນີ້ເນາະ. ບໍ່ມີໃຜຢາກໃຫ້ມັນເກີດ ພີ່ນ້ອງເອີຍ. ເມື່ອມັນເກີດມາແລ້ວກະ ເຮົາກະຍອມຮັບ ຍອມຮັບຄວາມຈິງ ແລ້ວກະພະຍາຍາມຢູ່ໃຫ້ໄດ້ ວ່າຊັ້ນຊະ ພີ່ນ້ອງເອີຍເນາະ. ກະເຫຼືອແຕ່ຮ່ອງຮອຍທີ່ພໍ່ເພິ່ນຝາກໄວ້ນີ້ແຫຼະ ເບິ່ງ ພີ່ນ້ອງເອີຍເນາະ. ກະ ເອົ້າ ກະບໍ່ດົນບໍ່ນານພຸ້ນແຫຼະ ເພິ່ນອອກມາກະຊິທັກຖາມ ຖ່າຍທຳໃຫ້ພີ່ນ້ອງເບິ່ງຊົມອີກເນາະ. ມື້ນີ້ຂໍໂຕຈົບຄລິບນີ້ພຽງສ່ຳນີ້ກ່ອນເດີ. ຂໍຂອບໃຈຫຼາຍໆເດີເນາະ ທີ່ຮັກທີ່ຊົມທີ່ຊອບໃນຄອບຄົວເນາະ. ເຖິງມັນອາດຊິເປັນແບບຊີ້ກະຂໍໂທດຂໍອະໄພຫຼາຍໆເນາະ. ສະບາຍດີມື້ນີ້ພີ່ນ້ອງເອີຍ ລາກ່ອນເນາະ.